ເອົາ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ບ່າວລອນຢູ່ທີ່ນ້ຳພຸເນາະ ນ້ຳພຸເມືອງທ່າແຂກ ຫຼືວ່າເຂດນ້ຳສ້າງເນາະ ເຂດ 21 ມີນາ ເປັນນ້ຳພຸເກົ່າ. ນີ້ ມື້ນີ້ກໍມີງານເນາະ ງານ ເຂົາເຈົ້າເອີ້ນວ່າງານຫຍັງວະ ງານຈາລຶກເນາະ ກິດຈະກຳ ເຂົາເຈົ້າເປີດບູດເນາະ ງານຈາລຶກ. ມື້ນີ້ກໍມາຫາເລາະກິນ. ໂອ້ ຕອນນີ້ກຳລັງມືດພີ່ນ້ອງເອີຍ ຄົນກຳລັງຫຼາຍ. ໂອ້ ບັນຍາກາດກຳລັງຄັກພີ່ນ້ອງເອີຍ. ນີ້ ມີລົດວິນເທດອີກເນາະ. ທາງນີ້ຖືວ່າເປັນຮ້ານກິນດື່ມເນາະ ຮ້ານລາວທາວ. ນີ້ ອັນນີ້ມັນໂຊນຂອງກິນເນາະ. ຄົນກຳລັງເລີ່ມມາພີ່ນ້ອງເອີຍ ຕອນນີ້ກໍກຳລັງຊິມືດແລ້ວ. ນີ້ ຂອງກິນມີແຕ່ແນວເປັນຕາແຊບເນາະ. ນີ້ເນາະ ນີ້ເຂົາເຈົ້າມານັ່ງຫຼິ້ນ. ນີ້ 21 ມີນາ ປີ 1946 ກໍແຕ່ສະໄໝຝຣັ່ງແຫຼະເນາະພີ່ນ້ອງ. ນີ້ ອັນນີ້ມີລົດໃຫ້ເຊົ່າອີກເນາະ ຂີ່ຫຼິ້ນ. ໂອ້ ຄັກຂະໜາດ ຂີ່ອ້ອມນີ້ເນາະ. ບັນຍາກາດກຳລັງຄັກພີ່ນ້ອງເອີຍ ວິວງາມຂະໜາດ. ເຂດນີ້ຈະເປັນບໍລິເວນຮ້ານອາຫານສຳລັບຕ່າງປະເທດເນາະພີ່ນ້ອງນີ້. ແລ້ວກໍເປັນບ່ອນເຊົ່າລົດສຳລັບຕ່າງຊາດຕ່າງປະເທດເຂົ້າມາ ກໍມີຫຼາກຫຼາຍຮ້ານເນາະ. ນີ້ ອໍ ລົດງາມເດ້ພີ່ນ້ອງ BMW ເນາະ. ດຽວຈະພາພໍ່ແມ່ພີ່ນ້ອງໄປເບິ່ງນ້ຳສ້າງເນາະ. ນ້ຳສ້າງນີ້ກໍມີຄວາມໝາຍທາງປະຫວັດສາດຫຼາຍພີ່ນ້ອງເອີຍ. ນີ້ ອັນນີ້ກໍເພິ່ນສ້າງເປັນບ່ອນຫໍນີ້ເນາະ ທາງໃນນີ້ງາມຂະໜາດພີ່ນ້ອງເອີຍ. ທາງໃນເຫັນເຂົາເຈົ້າເອົາຮູບລົງເນາະ ບ່າວລອນກໍບໍ່ເຄີຍເຂົ້າໄປຈັກເທື່ອ. ເປັນບ່ອນບູຊາ ເປັນບ່ອນກາບໄຫວ້ເນາະ. ນີ້ເປັນບ່ອນສັກສິດ. ນີ້ ທາງນີ້ຈະເປັນນ້ຳສ້າງເນາະນີ້. ນີ້ພີ່ນ້ອງ ອັນນີ້ເປັນນ້ຳສ້າງເນາະ. ນີ້ ກະເຂດນີ້ເຂົາເຈົ້າເອີ້ນວ່ານ້ຳພຸເນາະພີ່ນ້ອງ. ນີ້ ທາງໜ້ານີ້ກໍຈະເປັນສາມແຍກ ນີ້ ສາມແຍກໄປຊື່ມັນກໍຈະເປັນໄປວົງວຽນຫຼັກ 2 ເນາະ. ລ້ຽວຊ້າຍນີ້ກໍຈະເປັນໄປວັດນາໂບ ຫຼືວ່າໄປບ້ານນາໂບ. ຖ້າໄປທາງເບື້ອງຂວານີ້ກໍຈະໄປຂົວຫ້ວຍສະຄາມເນາະ ຫຼືວ່າໄປເຂດທາງບ້ານຈອມແຈ້ງ ຫຼືວ່າເດີ່ນສະຕາດ ເດີ່ນສະໜາມກິລາແຂວງຄຳມ່ວນ. ນີ້ພີ່ນ້ອງ ອັນນີ້ກໍຈະເປັນ ນີ້ ນ້ຳສ້າງເນາະ ກໍເປັນເຫດການທີ່ຊາວລາວບໍ່ມີວັນລືມເນາະ. ນີ້ ເຂົາເອີ້ນວ່າວັນທີ 21 ມີນາ ເປັນວັນຄຽດແຄ້ນຂອງຊາວເມືອງທ່າແຂກ. ສະໄໝນັ້ນແມ່ນຝຣັ່ງປົກຄອງເນາະນີ້ ແຕ່ຕໍ່ມາກໍໄດ້ມາປ່ຽນຊື່ເປັນວັນເສຍສະຫຼະຮ່າງກາຍ ແລະ ເສຍອົງຄະບໍ ອີ່ຫຍັງເນາະ ບໍ່ຈື່ ເພື່ອປະເທດຊາດເນາະ. ເພິ່ນກໍປ່ຽນມາເປັນແບບນັ້ນເນາະ. ອັນນີ້ກໍຈະເປັນນ້ຳສ້າງເນາະ ທີ່ຝຣັ່ງໄດ້ ຖືວ່າຝຣັ່ງຖິ້ມເດັກນ້ອຍຜູ້ໃຫຍ່ຫຍັງເນາະ ລົງໄປໃນນີ້ເນາະ ກະເປັນເຫດການສຳຄັນໃນເມືອງທ່າແຂກ. ແຕ່ວ່າຕອນນີ້ກະປົດປ່ອຍແລ້ວເນາະພີ່ນ້ອງ, ປົດປ່ອຍເຂດປີ 1975 ກະ ອັນນີ້ກະເປັນເຫດການທາງປະຫວັດສາດຊື່ເນາະ. ດຽວນີ້ກະ ເປັນເສລີພາບທຸກປະເທດແລ້ວເນາະນີ້. ບັນຍາກາດນີ້ກໍ ໂອ້ ງາມຮ້າຍພີ່ນ້ອງເອີຍ ເພິ່ນເຮັດລະອຽດຄັກອີ່ຫຼີ. ນີ້ ທາງນີ້ຈະເປັນປ້າຍໄປທ່ອງທ່ຽວຕ່າງໆເນາະພີ່ນ້ອງ, ບ່ອນທ່ອງທ່ຽວຕ່າງໆທີ່ອອກໄປເຂດນອກ. ນີ້ ບໍ່ວ່າຈະເປັນຖ້ຳຊ້າງ ຖ້ຳພະນີ້ ຖ້ຳນາງແອ່ນນີ້. ໂອ້ ຫຼາຍຢ່າງພີ່ນ້ອງເອີຍ ສາມາດເບິ່ງຕາມປ້າຍນີ້ໄດ້. ເຂົາເຈົ້າກໍສ່ວນຫຼາຍກໍມາເຊົ່າລົດຢູ່ນີ້ ແລ້ວກໍມີແຜນທີ່ເນາະນີ້ ແລ້ວກໍສາມາດໄປທ່ຽວໄດ້ນີ້. ກຳແພງຍັກ 9 ກິໂລນີ້ເນາະ ພະທາດສີໂຄດຕະບອງ 6 ກິໂລແມັດ. ຖືວ່າຄົບຊຸດພີ່ນ້ອງເອີຍ ບ່ອນນີ້. ເປັນບ່ອນທີ່ຊາວຕ່າງຊາດນິຍົມມາ. ແຕ່ກີ້ນ້ຳສ້າງຕອນເພິ່ນຍັງບໍ່ທັນບູລະນະ ກໍເປັນນ້ຳສ້າງເກົ່າໆເນາະນີ້, ຂອບມັນຫຍັງກໍເກົ່າເນາະ, ຄ້າຍໆກັບນ້ຳສ້າງທົ່ວໄປທີ່ຢູ່ຕາມບ້ານເຮືອນທົ່ວໄປນັ້ນແຫຼະເນາະ, ແຕ່ຕອນນີ້ເພິ່ນບູລະນະເຮັດໃໝ່ເນາະ, ເສີມຂອບເສີມຫຍັງ ແລ້ວກະເຮັດເປັນສາລາໃຫຍ່ໆເລີຍເນາະນີ້. ແລ້ວກະມາທາງນີ້ກະເປັນຄ້າຍໆກັບສິມເນາະ, ບໍ່ຮູ້ເອີ້ນແບບໃດເນາະ, ບ່າວລອນກະບໍ່ແນ່ໃຈ. ງານນີ້ກະເພິ່ນຈັດຂຶ້ນໜ້າຈະຮອດວັນອາທິດເນາະ. ມາຟ້ອນບໍ? ມາຟ້ອນບໍ? ເລາະໄປເບິ່ງພີ່ນ້ອງນີ້. ເຂດແຖວນີ້ກໍຍັງເປັນເຮືອນສະໄໝຝຣັ່ງເນາະ ນີ້ເນາະ ນີ້. ມີແຕ່ວ່າເຂົາເຈົ້າຣີໂນເວດໃໝ່ເນາະ ເສີມໄປໜ້ອຍໜຶ່ງ, ແຕ່ວ່າເລື່ອງຄວາມເປັນເອກະລັກກໍຍັງເປັນເຮືອນສະໄໝຝຣັ່ງຢູ່ເນາະ ເຂດນີ້. ເຂດນີ້ແມ່ນຫຼາຍພີ່ນ້ອງເອີຍ ເຮືອນສະໄຕຝຣັ່ງເສດ. ເຂົາເຈົ້າກໍມີແຕ່ແປງເພີ່ມເຕີມເນາະ. ເຂົາເຈົ້າມາຊ້ອມຟ້ອນເນາະ ນັກຮຽນເຂົາເຈົ້າ. ໜ້າຈະເປັນມື້ອື່ນເນາະ ຟ້ອນນີ້. ນີ້ ອັນນີ້ເປັນທາງໜ້າເນາະ ຍ່າງເລາະໄປ. ມື້ໃດນີ້ຟ້ອນນີ້? ມື້ອື່ນບໍ? ມື້ຮື ຢູ່ສະໂມສອນຫຼັກ 4 ພຸ້ນ. ອໍ ອັນນີ້ມາຊ້ອມຊີ້ເນາະ. ໂດຍ ມາຊ້ອມ. ໂຮງຮຽນໃດນີ້? ລາວຫວຽດ. ລາວຫວຽດເນາະ. ມີເທົ່ານີ້ບໍ ຟ້ອນ? ອໍ ບັນຍາກາດເລີ່ມມືດແລ້ວພີ່ນ້ອງເອີຍ. ດຽວຍ່າງເລາະໄປ. ເຈົ້າກໍມາຊ້ອມຟ້ອນບໍ? ມາເລາະຊື່ບໍ? ໂດຍ ໂດຍ. ໂອ້ ຟ້ອນງາມຮະພີ່ນ້ອງເອີຍ. ກຽມຟ້ອນເນາະ ມື້ຮືຈະໄດ້ລົງຕົວຈິງຢູ່ທີ່ສະໂມສອນທ່ານສຸພານຸວົງ ກໍຄື 21 ມີນາແຫ່ງໃໝ່ເນາະ ກໍຄືທາງຂຶ້ນວຽງພຸ້ນແຫຼະເນາະພີ່ນ້ອງ. ອັນນີ້ເປັນນັກຮຽນມາຈາກໂຮງຮຽນລາວຫວຽດ. ດຽວເລາະໄປອີກເນາະພີ່ນ້ອງ ເລາະໄປເບິ່ງບັນຍາກາດທາງພຸ້ນກັນ. ອັນນີ້ໜ້າຈະເປັນມື້ອື່ນເນາະພີ່ນ້ອງ ເປັນມື້ແບບວ່າເຂົາເຈົ້າຈັດອັນເປັນງານທາງການເນາະ ງານ ໜ້າມື້ນີ້ໜ້າຈະເປັນແບບມື້ເລີ່ມເນາະມື້ນີ້. ໂອ້ ລົດນ້ອຍນີ້ເນາະ ເຂົາເຈົ້າຫຼິ້ນຄັກຂະໜາດ. ແຕ່ກ່ອນນີ້ແຖວນີ້ຈະເປັນແບບ ເປັນນ້ຳພຸຍາວເລີຍເນາະ ເຂົາເຈົ້າຊິເຮັດເປັນນ້ຳພຸນີ້ຍາວໄປຮອດພຸ້ນເລີຍ. ຊ່ວງປະມານ 2012 ເນາະ ເຂົາເຈົ້າເຮັດເປັນນ້ຳພຸຊ່ວງນັ້ນ ເຂົາເຈົ້າເອີ້ນ ສ່ວນຫຼາຍກໍເອີ້ນນ້ຳພຸ ນ້ຳພຸເນາະ ແຕ່ຕອນນີ້ເພິ່ນປ່ຽນໃໝ່ເນາະ ອັບເດດໃໝ່. ຈັດເປັນລະບົບແບບໃໝ່ ກະເປັນນ້ຳພຸ ເປັນວົງມົນຢູ່ນີ້ເນາະບາດນີ້ ບໍ່ໄດ້ໃຫຍ່ບາດນີ້ ເຮັດເປັນວົງມົນນ້ອຍໆຢູ່ນີ້. ທາງພຸ້ນຈະເປັນໂຊນອາຫານເນາະ. ກາງຄືນກະຄົນເຂົາເຈົ້າມັກມາຫຼິ້ນຫຼາຍເນາະພີ່ນ້ອງ ແຖວນີ້ກະນີ້. ແຖວນີ້ເປັນຮ້ານຄາຣາໂອເກະ ເຂົາເຈົ້າກະຊິມາທ່ຽວຫຼາຍ. ເປັນຮ້ານເປີດໃໝ່ນະພີ່ນ້ອງ ຫາກະເປີດປີນີ້ຮ້ານນີ້. ດຽວຍ່າງເລາະໄປອີກເນາະພີ່ນ້ອງ. ກະຖືວ່າຄົນຍັງບໍ່ຫຼາຍປານໃດພີ່ນ້ອງເອີຍ ມື້ນີ້. ມີລົດຄັກຢູ່ເດ້ພີ່ນ້ອງເອີຍ ນີ້. ຄືຊິແພງຂະໜາດເນາະລົດນີ້. ນີ້ ອັນນີ້ກະເປັນເສັ້ນທາງເລາະແຄມຂອງພີ່ນ້ອງເອີຍ. ມີຮ້ານຂາຍເຄື່ອງສີ່ຫ້າຮ້ານເນາະ. ໂອ້ ຄົນຍັງບໍ່ຫຼາຍປານໃດພີ່ນ້ອງເອີຍ. ນີ້ ເລາະອ້ອມມານີ້ ກະບໍ່ໄດ້ກວ້າງປານໃດພີ່ນ້ອງເອີຍ. ສາມາດມາທ່ຽວມາຫຼິ້ນມາຊົມໄດ້ ຢູ່ທີ່ເມືອງທ່າແຂກເຮົາ. ກິນແລ້ວກະທ່ຽງ ກິນແລ້ວໃຜມີວຽກແລ້ວກະໄປ. ໄດ້ຍິນເຂົາຕະຫຼອດວ່າຕອນແລງໆ ແຖວນີ້ຈະເປັນຈຳພວກຂາຍເຄື່ອງຂອງເຢັນເນາະ ແລ້ວກະອາຫານຫຼາຍຢ່າງ. ນີ້ ນີ້ ບ່ອນນີ້ຈະເປັນທາງໜ້າເນາະ ສຳລັບເຂົາເຈົ້າມາຖ່າຍຮູບຫຼິ້ນ. ບ່ອນນີ້ຖືວ່າເປັນວໍເປເປີເລີຍພີ່ນ້ອງເອີຍ. ຜູ້ໃດມາກະຕ້ອງຖ່າຍຮູບບ່ອນນີ້ເນາະ. ນີ້ ອັນນັ້ນກະຈະເປັນຫໍໂມ່ງເນາະ. ນີ້ ບໍ່ສູງປານໃດພີ່ນ້ອງເອີຍ. ກະຖືວ່າເປັນບ່ອນຖ່າຍຮູບອີກບ່ອນໜຶ່ງເນາະ ບ່ອນນັ້ນກະ. ເອົາ ສຳລັບຄລິບພາຊົມບັນຍາກາດງານບູດຢູ່ທີ່ນ້ຳພຸເນາະ ຫຼືວ່ານ້ຳສ້າງ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ກະຈົບພຽງເທົ່ານີ້. ຖ້າມັກຄລິບນີ້ກະຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວຫຼອນເນາະ. ພົບພໍ້ກັນໃໝ່ໃນຄລິບໜ້າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.